ເບິ່ງປານີ້ ສາວລີກິນໄດ້ບໍ່? ເດີ ຊອກເລືອກ. ໄອ້ເຟືອງ ໄຂ່ເພິ່ນໄດ໋. ຢ່າເດີ ຢ້ານມັນມີຄົນພິມ ເພາະເຂດນີ້ມັນມີຄົນພິບາມັກເລາະມັກທ່ຽວໄດ້ເດ້. ອ່ະ ກິນເຂົ້າເລີຍເດີ ບໍ່ຢາກກິນເລີຍ ບັດນັ້ນມັນລຸກມາຈັ່ງກິນເອົາ. ດຽວສັບຢູ່ລົດກ່ອນພີ່ນ້ອງ ພາກັນກິນເລີຍ ກິນກ່ອນເລີຍເດີ ກິນລົດ ກິນລົດ. ມີມຸກ ມຸກເປັນສະເໜີວ່າ ເປັນຫຍັງເປັນສະເໜີມຸກ ຕະຫຼົກ ຕະຫຼົກອ້າຍເຟືອງ. ໂອ້ ອັນນີ້ແມ່ນ ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ກໍເປັນຄລິບທີ່ບ່າວບຸນນຳ ແລ້ວກໍທາງລູກມຸກ ລູກບຸນຍົງ ຈະໄດ້ອອກຕະຫຼາດ ມັກລົງແຕ່ລົງຈອມຕະຫຼອດເນາະ ຈະໄດ້ອອກຕະຫຼາດກັນພີ່ນ້ອງເອີຍເນາະ. ເມື່ອກີ້ກໍມີ FC ເພິ່ນມາມອບຄອກມອບເຄື່ອງເນາະ ແລ້ວກໍມອບເງິນມອບຄຳ. ໂອ້ ເພິ່ນອັນມາແຕ່ນອກລູກ. ເພິ່ນຊື່ຫຍັງເກາະແມ່? ສາວແຕງ ນາງແຕງ ນາງແຕງ ແຕງ ຫຼື ແຕງ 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 ແຕງເນາະ ແຕງ. ເດີລີ ລີ ຢ່າປາກ ຈະບອກລາວໜ້ອຍໜຶ່ງເນາະ ລີ ອາດຈະເອົາໄປອອກຕະຫຼາດກ່ອນເດີ. ໄດ້ຍິນແລ້ວແຫຼະເນາະ ເບິ່ງໄປ ເອົາເງິນໄວ້ ນີ້ເງິນນີ້ ເອົາແລ້ວນີ້ ເອົາ ບໍ່ ເອົາມ້ຽນໝົດແມ່ ນີ້ນະ ນີ້ລະພີ່ນ້ອງໃຊ້ຈ່າຍກັນ. ໂອ້ຍ ມີ FC ເພິ່ນມາມອບ ມາສົ່ງ ມາຍື່ນ ນີ້ລະພີ່ນ້ອງເອີຍ ເຮົາກໍຊິໄດ້ເອົາໄວ້ຊື້ຢູ່ຊື້ກິນຈັ່ງຊີ້ແຫຼະ. ອ່ະ ມອບເອົາໄວ້ ເອົາໄວ້ດີໆ ເບິ່ງ ພັບ ແລ້ວກໍຈະເອົາໄວ້ແບບນີ້ ໄວ້ຕາມຕົ້ນໂຕເຈົ້າເດີ. ເບິ່ງຊົງເສື້ອໄດ້ຢູ່ໃສ. ອັນນີ້ ເອົາໄວ້ ເງິນບໍ່ໜ້ອຍ ເອົາໄວ້ໃຫ້ລູກເລີຍ ໄປຊື້. ເບິ່ງມີຢູ່ບໍ່? ບໍ່ມີດຽວ ອັນນີ້ລູກຊື້ເບິດໜຶ່ງ ຍັງເບິດໜຶ່ງ. ເອົາໄວ້ເລີຍ ແລ້ວຄັນລູກຈະກິນຂະໜົມແລ້ວກໍບອກອັນພໍ່ເຟືອງເດີ ໃຫ້ພໍ່ເຟືອງເອົາໃຫ້. ໄປພີ່ນ້ອງເອີຍ ໄປສາວລີ ເຮົານັ້ນອອກຕະຫຼາດກ່ອນເນາະ ປະກ່ອນເນາະ ໄປຊື້ຂອງກິນກັນ ອອກຕະຫຼາດກັນພີ່ນ້ອງເນາະ. ຂອບຄຸນ ຂອບຄຸນທຸກທ່ານເດີທີ່ເປັນຫ່ວງເປັນໃຍ. ມື້ນີ້ເຮົາຢູ່ຫ້ອງພິເສດເນາະ ແຕ່ວ່າແອກໍມີແຕ່ເຮົາບໍ່ເປີດພີ່ນ້ອງເອີຍເນາະ ເພາະວ່າມັນຈະເຢັນໃຫ້ທາງລູກນ້ອຍຫຼາຍເກີນເນາະ. ໄປພີ່ນ້ອງເອີຍ ໂອເຄ ລົດເຮົາເອົາມາໄວ້ທາງຫຼັງພີ້ ພີ່ນ້ອງເອີຍເນາະ. ຕົ້ນຫຍັງເກາະ? ເປັນເໝັນອັນຄືແບບນັ້ນໜ້ອຍໜຶ່ງນະເນາະ ຄືໝາກໄຂ່ເນົ່ານະ. ໂອ້ ຖ້າລູກໆມາແລ້ວ ມາເລີຍ ຂຶ້ນລົດເລີຍ. ໄປ ຂຶ້ນລົດລູກ ໄປຊື້ຂອງຢູ່ຂອງກິນກັນ. ເອີຍ ໄປພີ່ນ້ອງເອີຍ ຖືວ່າຕອນນີ້ເຮົາໄດ້ເດີນທາງມາຮອດບ່ອນທີ່ຈະຊື້ຂອງຢູ່ຂອງກິນກັນແລ້ວພີ່ນ້ອງເອີຍເນາະ. ຖືວ່າພິເສດພີ່ນ້ອງເນາະ ຂອບຄຸນ ຂອບຄຸນເດີທາງແມ່ຕິມເນາະ ແມ່ຕິມ FC ທາງຝັ່ງໄທພີ່ນ້ອງເອີຍ. ກໍຖືວ່າເພິ່ນໄດ້ສົ່ງເງິນມາຈຳນວນ 4,000 ບາດພີ່ນ້ອງເອີຍເນາະ ຂໍອະໄພ 4,000 ບາດເນາະ. ຢູ່ທາງພຸ້ນແຫຼະພີ່ນ້ອງເອີຍ ເພິ່ນສົ່ງມາແຕ່ກ່ອນອັນສາວລີຈະອອກພີ່ນ້ອງເນາະ. ນີ້ ແຕ່ວ່າຕອນນີ້ເພິ່ນໂອນມາໃຫ້ບ່າວບຸນນຳແລ້ວພີ່ນ້ອງເອີຍ. ເຮົາຊິເອົາໂຕໃດວະ ເອົາຫຍັງວະ? ດຽວບ່າວບຸນນຳເຮັດຄລິບລວບລວມເນາະ ໃນການຊ່ວຍເຫຼືອ. ປານີ້ ປານີ້ ເບິ່ງ ຊັ້ນເຮົາໄປເລາະເບິ່ງກ່ອນເນາະ. ລຸກທາງນັ້ນເດີ ລຸກ ໄຄໆ ແລ້ວເຮົາກໍອອກທາງນັ້ນ ຢ້ານມັນ ຢ້ານລົດ ເອົາລົງທາງນັ້ນເລີຍລູກ. ໂອເຄພີ່ນ້ອງ ໂອ້ ເຂົາເຈົ້າເປີດເພງ. ເບິ່ງປານີ້ ສາວລີກິນໄດ້ບໍ່? ເດີ ຊອກເລືອກ. ປານິນ ປາປາ. ໂອ້. ໂອເຄພີ່ນ້ອງ ມາຊື້ນ້ຳກ່ອນບາດນີ້. ເອົາໃບໃຫຍ່ໃຫ້ເພິ່ນ ເພິ່ນທອດເອົາ. ນີ້ເຈົ້າຢາກກິນນະ ເຈົ້າກໍຊື້ແມ້. ບໍ່ເຫັນອີ່ແມ່ດົນລະ ບໍ່ເຫັນອີ່ແມ່ດົນລະ. ຕອນນັ້ນ ຕອນເຮົາ ຢູ່ບ້ານເຮົາ ບໍ່ ຕອນເຮົາມາຊື້ເຄື່ອງ ເພິ່ນວ່າອະນຸຍາດນະ ເພິ່ນວ່າກູນະ. ອັນນີ້ຫັ້ນກູເດ້. ເພິ່ນມັກເວົ້າກໍຄືວ່ານີ້ ຜູ້ເຖົ້າຜູ້ແກ່ພີ່ນ້ອງເນາະ. ວ່າແຕ່ກີ້ເອົາພວກເກົ່າ ພວກເກົ່າເປັນເສີ. ມັນເພິ່ນຮູ້ຈັກກັນເດ້ເນາະ. ຖືວ່າຖ່າຍຫັ້ນບໍ່ໄດ້ພີ່ນ້ອງ ເຂົາເຈົ້າເປີດເພງເມື່ອກີ້ນະ. ໂອ້ໂຫ ໝົດເທົ່າໃດກໍຢູ່ພຸ້ນນະ ຊື້ນະ? 200,000. ໂອ້ 200,000 ເພິ່ນຢູ່ 200,000 ປາຍ 300,000. ອັນນີ້ແຫຼະພີ່ນ້ອງ ອອກຕະຫຼາດຄາບໜຶ່ງນະ ບໍ່ແມ່ນນ້ອຍໆ ພີ່ນ້ອງເອີຍ. ຂອບອົກຂອບໃຈ ຂອບບຸນຂອບຄຸນທຸກທ່ານເດີ ທີ່ຮ່ວມອະນຸໂມທະນາສ້າງບຸນໄປນຳກັນພີ່ນ້ອງເອີຍເນາະ. ໂອ້ໂຫ ຜູ້ສາວພຸ້ນ ຢູ່ສູງເລີຍພຸ້ນ. ເບິ່ງເດີ ຄອຍເບິ່ງລົດເດີ. ໂອເຄ ເອົາໃສ່ຂ້າງຫຼັງເລີຍອ້າຍ. ໂອ້ຍ ອ້າຍເຟືອງເອີຍ ໄປພີ່ນ້ອງ ບາດນີ້ ເດີນທາງ. ພວກລູກລະ ໄດ້ໝົດລະບໍ່? ພວກລູກເອົາຫຍັງໄດ້ລະ? ເຂົາບໍ່ຊື້ຫຍັງ. ໂອ້ ບໍ່ໄດ້ຊື້ຫຍັງ ມັນທ່ຽວຊື່ເນາະ. ບໍ່ເຈັບເດີ ບໍ່ເຈັບ. ບໍ່ມີເງິນນະ. ໂອ້ ບໍ່ ເຮົາໄປຊື້ຂະໜົມຢູ່ຮ້ານອັນ ຢູ່ມອນກໍໄດ້ເນາະລູກເນາະ. ຢູ່ໂຮງໝໍເຂົາເຈົ້າກໍຂາຍຄືກັນກໍ ຢູ່ໃນຕູ້ຫັ້ນນະ ມັນຈະມີນ້ຳມີຫຍັງທຸກຢ່າງກໍ. ພີ່ນ້ອງ ເດີນທາງກັບບ້ານກັນບາດນີ້. ໂອເຄ ມາຮອດພີ້ແລ້ວ. ເບິ່ງ ເອົານ້ອງຈັບຫຍັງຊ່ວຍເດ້. ເບິ່ງຂອງກິນເດ້. ລູກ ເອົາໃສ່ຂອງກິນຈັບແລ້ວ. ໂອເຄ ໄປ ເຂົ້າໄປກິນຢູ່ໃນຮະ ພີ່ນ້ອງເອີຍເນາະ. ແນ່ ຄັນຜູ້ລູກໄປຊື້ຂະໜົມນະ ຊື້ຂ້າງໆກັນເດີ. ນີ້ມັນຢູ່ໃກ້ນີ້ພີ່ນ້ອງເອີຍເນາະ. ແລ້ວຂ້າມທາງເບິ່ງລົດເດີລູກເດີ. ໂດຍ ເອົາໄວ້ນອກກໍດີກໍ ປົດປະໄວ້ນອກແຫຼະລູກ ມັນຄວາມສະອາດ. ແນ່ ເພາະໃນເພິ່ນກໍກວດກາອັນນັ້ນເດ້. ໄປ ອັນນີ້ ຫຼືວ່າລູກຈະມາຊື້ນຳທ່ານໝໍນີ້ກໍໄດ້ ເພິ່ນກໍຢູ່ນີ້ເດີ. ເອີ ລູກມາທາງນີ້ລູກ ເຮົາມາຢູ່ຫ້ອງພິເສດເຮົານະເນາະ. ຫ້ອງພິເສດເຮົາ ນີ້ທາງນອກ ນີ້ທາງໃນ ເບີ 1 ເອົາເບີ 2. ນີ້ ເບິ່ງເງິນຫັ້ນ ຮັກສາດີໆເດີ ມອບໃຫ້ອ້າຍລະ ທຸກກິບທຸກມັນນັ້ນ ປິດອອກແດ່. ແນ່ ທຸກຄັ້ງທີ່ພາກັນອອກຈາກນອນ ພາກັນອັດຕູ້ເດີລູກ ຢ້ານຍຸງເຂົ້າ ຢ້ານມັນມີຍຸງ ຄ່ອຍຍູ້ເດີ. ຄ່ອຍຍູ້ຄ່ອຍອັດ ຄ່ອຍກໍຄ່ອຍໂພດອັນນັ້ນ ຄ່ອຍໂພດ. ໂອເຄ ຕ້ອງໄດ້ອັດ ບໍ່ອັດລະຢ້ານຍຸງເຂົ້າລູກ. ເອີ ງາມເດີຜົມນະ. ໄປ ກຽມກິນເຂົ້າເນາະ ມານີ້ ເບິ່ງອັນ ອັນນີ້ນີ້ເບິ່ງ ນີ້ໆ ບໍ່ຢ້ານເນາະ. ອ້າຍ ເບິ່ງ ເຈົ້າໄປລ້າງນະ. ໂອເຄ ຊັ້ນລະພີ່ນ້ອງເນາະ. ເບິ່ງ ເອົາຢອກໄປເທິງລູກກໍໄດ້ລູກ. ໂອເຄ ເຂົ້າກິນນ້ຳກັນ. ຄົນນ້ອຍກໍໃສ່ຢາໄປແລ້ວເນາະ ເມື່ອກີ້ທ່ານໝໍເພິ່ນມາ. ເອົານັ້ນ ດຶງອອກໄວ້ນັ້ນກໍໄດ້ລູກ. ດີໃຈຢູ່ ແລ້ວມີກຳລັງໃຈຈາກເດັກໆເນາະ ມາເປັນກຳລັງໃຈໃຫ້. ໂອເຄ ມາ ເອົາ ອັດແຈບແມ່ຕູ້ນະ ອັດແຈບໆ. ໄປ ກຽມກິນເຂົ້າກິນນ້ຳ. ໂອ້ ມັນໄຂ່ເອ ໄອ້ເຟືອງ ໄຂ່ເພິ່ນໄດ໋. ມາເບິ່ງ ຄ່ອຍ ຄ່ອຍ ຄ່ອຍ. ເນຍ ໃຫ້ມັນຕື່ນກ່ອນ. ເຫັນຕຽງນີ້ຄຶດຮອດແຕ່ພໍ່ເຖົ້າຈັນ ຕ້ອງໄປຢູ່ຫ້ອງ ICU. ກິນເຂົ້າແດ່ ຕົວພີ່ນີ້ງາມແລ້ວເດ້ ອ້າຍຢົງນີ້ນະ. ນ້ຳເບິ່ງ ກິນແຕ່ນ້ຳດື່ມເດີ ຢ່າໄປກິນ ຢ່າ ບໍ່ຕ້ອງໄປເປີດກິນນ້ຳຢູ່ຫ້ອງນ້ຳເດີ. ກິນນ້ຳດື່ມທີ່ກັນໝົດແລ້ວເອົາຊື້ມາ. ນີ້ເກີບອັນນັ້ນ ລູກພາກັນໄປເອົາມາແລ້ວເອົາໄວ້ໃນນີ້ກໍໄດ້ເດີ. ເກີບຢ້ານເສຍເດີ ຢ້ານມັນມີຄົນຜີບ້າ ເພາະເຂດນີ້ມັນມີຄົນຜີບ້າມັກເລາະມັກທ່ຽວໄດ້ເດ້. ໂດຍ ຮະ? ອັນນີ້ປານິນລູກ ປານິນ. ໄດ້ ໄປເອົາຊັບຢູ່ໃນລົດແປັບໜຶ່ງກ່ອນ ພາກັນກິນ ກິນແລ້ວເດີພວກລູກນະເດີ. ເດີ ອັນ ອ້າຍເຟືອງ ພາກັນກິນເລີຍເດີ. ອ່ະ ກິນເຂົ້າເລີຍເດີ. ບໍ່ຢາກກິນເລີຍ ບາດນັ້ນມັນເອົາລູກມາຈຶ່ງກິນເອົາ. ເອົາຊັບຢູ່ລົດກ່ອນພີ່ນ້ອງ ພາກັນກິນເລີຍ ກິນກ່ອນເລີຍເດີ ກິນໂລດ ກິນໂລດ. ເພາະບ່າວນຳຈະໄດ້ອອກໄປກິນເຂົ້າຢູ່ນອກ ເພາະວ່າມີ FC ເພິ່ນນັດກິນເຂົ້າຢູ່ນອກເນາະ. ເຫຼືອໃຈໃຫ້ສັນບ້າງໄໝ ໃນຖານະຂອງຄົນທີ່ເຄີຍຮັກກັນ ທຸ່ມເທທຸກຢ່າງໃຫ້ສັນ. ກິນເລີຍລູກ. ກິນເຂົ້າໃຫ້ກຳລັງໃຈລູກໆມື້ໜຶ່ງ. ມີມຸກ ມຸກເປັນສະນັ້ນຫວາ ເປັນຫຍັງເປັນສະນັ້ນເນາະມຸກ. ຕະຫຼົກ ຕະຫຼົກອ້າຍເຟືອງ. ໂອ້ ອັນນີ້ມັນສົ້ມຜັກກາດ ກິນເດີລູກເດີ. ອີ່ພໍ່ຈະໄດ້ອອກ. ມາກິນເຂົ້ານຳກັນພີ່ນ້ອງເອີຍ. ນ້ຳມັນກັນໝົດກໍພາກັນເປີດປະ ປະເຕັມແລ້ວກໍພາກັນປິດ. ອົດທົນ ອົດທົນ. ສາທຸຄືກັນ ຂໍໃຫ້ໄດ້ບຸນນຳກັນເດີຈ້າ. ລ້ຽງຊ່ວຍກັນ ອີ່ຕົນສາວລີຈ້າ. ໂອນມາຈາກຂອນແກ່ນເດີ ເດີຈ້າ. ຂ້ອຍກະຄົນລາວຄືກັນ ແຕ່ມາຫາເງິນຢູ່ໄທ. ໂອ້ ໂດຍ ຂອບໃຈເດີ ຂອບອົກຂອບໃຈ ຂໍໃຫ້ຢູ່ດີມີແຮງ ຈະເລີນລ່ຳລວຍເດີ ສາທຸ ສາທຸ ອົດທົນຫາເງິນຫາຄຳໃຫ້ໄດ້ໃຫ້ໝານເດີ ຂໍໃຫ້ມີຢູ່ມີກິນ ຂໍໃຫ້ລ່ຳໃຫ້ລວຍ ຊ່ວຍເຫຼືອສາວລີ ຊ່ວຍເຫຼືອພໍ່ຕົງເຫຼືອງ ໃນຄັ້ງນີ້ກໍຂໍໃຫ້ໄດ້ກັບຄືນມາເປັນຮ້ອຍເທົ່າພັນເທົ່າເດີ ສາທຸ ສາທຸ. FC ເພິ່ນຊ່ວຍເຫຼືອພີ່ນ້ອງເອີຍ. ໂດຍ ຄັນນ້ອງໄດ້ອັນນັ້ນເດີ ຄັນວ່າເຂົາເຈົ້າມາແລ້ວນ້ອງຊິບອກ ນ້ອງກໍບອກໃຫ້ເມຍນ້ອງເບິ່ງຫັ້ນແຫຼະ. ຄັນວ່າເຂົາມາມື້ໃດແລ້ວກໍຊິໃຫ້ເຂົາເຈົ້າມາໂທບອກ ແລ້ວຈັດການໃຫ້ນ້ອງເລີຍເດີ ຊ່ວຍນ້ອງໄດ້. ໂອ້ ອັນຕະລາຍ ຂີ້ຢ້ານນະ ຢ້ານມັນຊິມາຈູດຫໍຈູດເຮືອນນີ້ຕາຍຄັກແຫຼະ. ໂຈນຫັ້ນດຽວນີ້ຫັ້ນ ຕິດຕາມໃຫ້ທາງເຈົ້າໜ້າທີ່ຄວບຄຸມ. ໂດຍ ສາທຸ ຂອບໃຈຫຼາຍໆເດີ. ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ແຂງແຮງເດີ. ຂໍໃຫ້ມີຢູ່ມີກິນ ຂໍໃຫ້ຢ່າອຶດຢ່າຢາກ ຢ່າຂາດຢ່າເຂີນເດີ. ຊ່ວຍເຫຼືອພໍ່ຕົງເຫຼືອງໃນຄັ້ງນີ້ ຂໍໃຫ້ໄດ້ກັບຄືນມາເປັນຮ້ອຍເທົ່າພັນເທົ່າເດີ ສາທຸ. ໂອ້ ດີໃຈເດ້ພີ່ນ້ອງເອີຍ. ໂດຍ ສາທຸເດີ ຂອບໃຈຫຼາຍໆ. ຂໍຂອບໃຈແທນພີ່ນ້ອງພໍ່ຕົງເຫຼືອງ ແທນສາວລີ. ເງິນຄຳທີ່ໄດ້ໂອນມານີ້ກໍຈະຊື້ຂອງຢູ່ຂອງກິນໃຫ້ເຂົາເຈົ້າ ຊື້ຫວ່ານຊື້ຢາ ຊື້ອຸປະກອນໃຊ້ໃຫ້ສາວລີເນາະ. ສາທຸເດີ ຂອບໃຈຫຼາຍໆ. ຂໍໃຫ້ຮັ່ງໃຫ້ມີ ຂໍໃຫ້ລ່ຳໃຫ້ລວຍ ລວຍເທົ່າໃດໃຫ້ລວຍຂຶ້ນຕື່ມ. ຊ່ວຍເຫຼືອພີ່ນ້ອງພໍ່ຕົງເຫຼືອງໃນຄັ້ງນີ້ ຂໍໃຫ້ໄດ້ກັບຄືນມາເປັນຮ້ອຍເທົ່າພັນເທົ່າແດ່ເດີ ສາທຸ ສາທຸ. ສະບາຍດີອ້າຍ ພໍດີຂ້ອຍ ພໍດີນ້ອງລືມມຸງເດັກນ້ອຍນະ ຢູ່ໜ້າເຂົາຄອດລູກຫັ້ນລະ ຢູ່ໜ້າປະຕູສົກ ຂ້ອຍໃສ່ໄວ້ໃນແຈ້ງຫັ້ນ ຂ້ອຍລືມເອົາ. ຖ້າອ້າຍຍັງຢູ່ໂຮງໝໍ ອ້າຍໄປເອົາໃຫ້ລູກສາວລີໃຫ້ແດ່ເດີ ເພາະວ່າຂ້ອຍຊື້ອັນໃໝ່ແລ້ວ. ໂອ້ ມັນຊິໄປເບິ່ງອັນເຂົາເຈົ້າລືມອັນມຸງ ຖ້າຍັງເຫັນຢູ່ຫັ້ນກໍເອົາໃຫ້ລູກສາວລີໃຫ້ອ້າຍເດີ ຫຼືວ່າມີເບີທ່ານໝໍຢູ່ ໃຫ້ອ້າຍໂທຖາມເບີທ່ານໝໍ ໃຫ້ເຂົາເກັບໄວ້ໃຫ້ກໍໄດ້ ຢ້ານຜູ້ອື່ນເອົາໄປ ວ່າຊື້ໃໝ່ໆ ຍັງບໍ່ທັນໄດ້ໃຊ້ເທື່ອ. ໂອ້ ໂດຍນ້ອງ ຂອບໃຈນ້ອງຫຼາຍໆເດີ ເບິ່ງ ອາດຊິແລ່ນໄປເບິ່ງກ່ອນເດີ. ຂອບໃຈນຳນ້ອງຫຼາຍໆ ຮອດບ້ານຮອດເມືອງແລ້ວບໍ່? ແຂງແຮງເດີ ຂອບໃຈນ້ອງທີ່ຊ່ວຍເຫຼືອ ໃນຕອນທີ່ຢູ່ນຳກັນເນາະ ຂອບໃຈຫຼາຍໆ. ອັນນັ້ນກິນແຊບ ຜັກຫອມ. ເອົາ ແຕ່ວ່າຊິກິນເນາະຍົມ ເຂົາກິນປັບ. ສາວນົກກໍເປັນໄຂ້. ໂດຍ ນ້ອງເປັນຈັ່ງໃດ? ນ້ອງອາການດີແດ່ລະບໍ່? ຊອກກິນຢາແດ່ເດີ. ຜູ້ໃດມາເຝົ້າເຂົ້າອີ່ແມ່ແດ່ ອັນນັ້ນເດີ. ດຽວນີ້ຫັ້ນຕຳຫຼວດຫັ້ນເຂົາເຈົ້າກຽມພ້ອມທີ່ຈະຈັບຄົນ ມາລັກເຄື່ອງເຮົາເດີ. ຄັນວ່າມີພຶດຕິກຳຜິດປົກກະຕິແລ້ວກະແຈ້ງບອກອ້າຍດ່ວນເດີ ອ້າຍຊິແຈ້ງໃຫ້ເຂົາໄປກັກຕົວເອົາ. ສົ້ມກ້ວຍມື້ອື່ນ. ສົ້ມກ້ວຍມື້ອື່ນ. ເອີຍ ຄັບ 300,000 300,000. ຄັບລະ 300,000 ເນາະ. ທຳອິດແສນປາຍເນາະ ດຽວນີ້ຮອດມື້ນີ້ເທົ່າໃດ 300,000 ປາຍເນາະ. 300,000. ພີ່ນ້ອງ ແຕ່ລະຄາບມັນງ່າຍໆ ຊື້ຂອງຢູ່ຂອງກິນ ຢູ່ຈັກ 10 ມື້ ໝົດເລີຍ. ຕາຍເລີຍ. ແກ່ນຳຄົນສວຍ ສວຍຕາຍ. ນີ້ກໍ ກິນຫຼາຍ ເງິນຫຼາຍ. ຄັນບັກໄລ່ບໍ່ຕີບໍ່ທັບ ມັນບໍ່ໄດ້ໄປໃສ່ອັນນັ້ນໄດ້ ກໍຊິບໍ່ເປັນຫຍັງດອກ. ເບື່ອແທ້ໆເດີ ເບື່ອບັກໄລ່ນີ້. ບໍ່ໃສ່ເຫັນໜ້າກັນເດີຊາດນີ້ເດີ ພໍລະ ເບື່ອລະ. ນຳຈອງກຳຈອງເວນໃຫ້ໄດ້ລ້ຽງລູກລ້ຽງເຕົ້າມັນ ຍ້ອນເວີຍ. ຍອມເລີຍ. ໄປຕາມຊື້ຕົວເນີ ປີ້ງ ຕົ້ມໄກ່ ຕອກໄກ່ ຕົ້ມ ຕົວໜຶ່ງຕົ້ມ 4-50,000 ຕົ້ມ. ເຈົ້າ ສະບາຍດີເຈົ້າ. ຮຽນແລ້ວບໍ່ລູກ? ໂອເຄ ພີ່ນ້ອງເອີຍເນາະ ຖືວ່າຈົບພາລະກິດກິນເຂົ້າກິນນ້ຳກັນ. ລູກອີ່ມແລ້ວບໍ່? ແນວນັ້ນແຫຼະພີ່ນ້ອງເອີຍເນາະ ຖືວ່າຄ່ຳນີ້ກໍໝົດໄປ 300,000 ປາຍເນາະ. 300,000 ປາຍ. ຖືວ່າຄລິບນີ້ບ່າວບຸນນຳຊິຂໍອະນຸຍາດຈົບຄລິບກັນສ່ຳນີ້. ທ້າຍສຸດນີ້ ຂອບຄຸນ ຂອບຄຸນ ຂອບອົກຂອບໃຈທາງທຸກໆທ່ານເນາະ ທີ່ມີສ່ວນຮ່ວມໃນການບໍລິຈາກຊ່ວຍເຫຼືອພີ່ນ້ອງເຜົ່າຕອງເຫຼືອງ ຊ່ວຍສາວລີ ຊ່ວຍຂອງຢູ່ຂອງກິນ ແຕ່ລະຄາບແຕ່ລະມື້ຂອງພວກເຮົາເນາະ. ຂໍໃຫ້ເປັນບຸນອານິສົງໃຫ້ ໂດຍລູກ ໃຫ້ໄປເຖິງທຸກໆທ່ານທີ່ຊ່ວຍ ຈົ່ງມີແຕ່ສຸຂະພາບເຂັ້ມແຂງ ມີຄວາມສຸກກາຍສຸກໃຈ ຄວາມສຸກຄວາມຈະເລີນດ້ວຍເທີ້ນເນາະ. ຄິດສິ່ງໃດຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາທຸກປະການດ້ວຍເທີ້ນ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.